ເມືອງຮຸນສຳເລັດກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 11 ເພື່ອສະຫຼຸບຕີລາຄາການຊີ້ນຳນຳພາຈັດຕັ້ງປະຕິບັດວຽກງານຮອບດ້ານ ປະຈຳປີ 2017 ແລະ ທິດທາງແຜນການປີ 2018. ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 11 ເພື່ອສະຫຼຸບຕີລາຄາການຊີ້ນຳນຳພາຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2017 ແລະ ທິດທາງແຜນການປີ 2018 ຂອງເມືອງຮຸນ ແຂວງອຸດົມໄຊ ດຳເນີນມາໃນວັນທີ 21 ມາຮອດຕອນເຊົ້າວັນທີ 22 ກຸມພາ 2018 ນີ້ ໄດ້ອັດລົງຢ່າງເປັນທາງການດ້ວຍຜົນສຳເລັດ ພາຍໃຕ້ການເປັນປະທານຂອງສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງຮຸນ, ມີຄະນະຈັດຕັ້ງແຂວງ, ໂຄສະນາອົບຮົມແຂວງ, ກວດກາແຂວງ, ຄະນະພັກ, ຄະນະບັນຊາກອງພົນທີ 3, ມີຄະນະປະຈຳພັກເມືອງ, ຄະນະພັກ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ເລຂາຄະນະພັກຮາກຖານ ເຂົ້າຮ່ວມ 80 ສະຫາຍ, ຍິງເຈັດສະຫາຍ. ໃນວາລະດຳເນີນກອງປະຊຸມຍັງໄດ້ຮັບຟັງການຜ່ານບົດສະຫຼຸບຕີລາຄາຂອງຄະນະບໍລິຫານງານພັກເມືອງປະຈຳປີ 2017 ແລະ ທິດທາງແຜນການປີ 2018, ການລາຍງານການຈັດຕັ້ງປະຕິບັດວຽກງານກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ, ການປັບປຸງຮາກຖານພັກ ແລະ ການກໍ່ສ້າງພະນັກງານ, ການຈັດຕັ້ງປະຕິບັດວຽກງານແນວລາວສ້າງຊາດ, ນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ວຽກງານກວດກາພັກ, ກວດກາລັດພາຍໃນເມືອງ. ນອກຈາກນັ້ນຍັງໄດ້ຮັບຟັງການເຜີຍແຜ່ນິຕິກຳວ່າດ້ວຍການສ້າງແຜນກຳນົດພະນັກງານນຳພາຄຸ້ມຄອງ, ນິຕິກຳວ່າດ້ວຍມາດຕະຖານພະນັກງານນຳພາຄຸ້ມຄອງ, ນິຕິກຳວ່າດ້ວຍວຽກງານຄຸ້ມຄອງພະນັກງານ. ຈາກນັ້ນຜູ້ແທນກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ໄດ້ເປັນເອກະສັນຮັບຮອງເອົາການຕີລາຄາຜົນສຳເລັດຂອງການຊີ້ນຳນຳພາວຽກງານແຕ່ລະຂົງເຂດຂອງຄະນະບໍລິຫານງານພັກເມືອງປະຈຳປີ 2017 ແລະ ແຜນປີ 2018 ຕື່ມອີກ.